ທີສອງ. ລາບ ປັກຫຼັກ ຖ້າອີກສອງນາຍພານຍັງບໍ່ທັນມາຮອດ. ຊິໄດ້ເມື່ອຍບໍ່? ເມື່ອຍຢູ່. ສູ້ບໍ່? ທຳມະດາໃຈມັກ ສູ້ໆ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ແຕ່ເຊົ້າໆ ແລ້ວ ແຕ່ 7 ໂມງປາຍ 8 ໂມງ ເຂົ້າປ່າຫາຢູ່ຫາກິນຄືເກົ່າ. ໄປພຸ້ນແຫຼະ ບ່ອນທີມງານເຂົາເຈົ້າມັກເຮັດແຫ້ວນະ ຄົນໃນບ້ານເຮົາເຂົາເຮັດແຫ້ວ. ໄປທາງພຸ້ນ ມື້ນີ້ມີໄປນຳກັນຢູ່ຫົກຄົນ ມີອາເຕີ ແລ້ວກໍນ້ອງ ມາແຕ່ພຸ້ນສາມຄົນ. ເປັນຈັ່ງໃດ ແລ້ວລະບໍ່? ເສຍໄຮ່ເສຍຫຍ້າ ເສຍໄຮ່ຫຍ້າໄຮ່ນະ. ແລ້ວ. ໄດ້ບໍ່ມື້ນັ້ນ ມື້ໄປຫາແຄມເຮົານະ? ໄດ້. ໄດ້ຫຍັງ? ປາ. ບໍ່ແມ່ນເຈົ້າບໍ່ໄປຫຼິ້ນແຫ້ວຂ້ອຍນະ? ເນາະ ຂ້ອຍ. ອູ້ ຫຼັ່ນຫຼິ້ນແລ້ວກໍກາງບໍ່ເປັນບັດນີ້. ມື້ນັ້ນບໍ່ໄດ້ຜ່ານນະ? ບໍ່. ໂອ້ ສະບາຍດີບໍ່ພາງ? ສະບາຍດີເພື່ອນເນາະ. ກັບບໍ່ພາງ ເບົາເດືອນ ແລ້ວກໍມາແຕ່ບ້ານອາເຕີຍສາມຄົນ ເປັນຫົກຄົນ. ຕອນນີ້ມາຮອດບ້ານກຽງລີນແລ້ວ. ທາງໂຄ້ງ ອັນນີ້ທາງເຂົ້າບ້ານ. ຫຼັງເຂົາເຈົ້າລົມເລີຍຫຼັງນັ້ນນະ ລົມແຮງ. ຮ້ານຄ້າ. ລົດເຂົາເຈົ້າໄປຫາກິນນະ ຫຼາຍອີ່ຫຼີຊ່ວງນີ້ນະ. ເບິ່ງລົດເຂົາເຈົ້າໄປຫາກິນນະ ສອງຄັນ. ດຽວນີ້ເຂົາເຈົ້າຍັງຊ່ອນປາແກ້ວຢູ່ພຸ້ນນະ ໃຜຕາດີຊິເຫັນດອກນະ. ລຳໜຶ່ງ ລຳທີສອງ ແລ້ວກໍພີ້ເຂົາຊ່ອນ ໜຶ່ງ ສອງ ສາມ ຢູ່ພີ້ແມ່ນເຂົາເຈົ້າຊ່ອນປາທຸກມື້ເລີຍໃດ໋. ຜູ້ໃດອັນທີ່ວ່າດູຊ່ອນກໍພໍມີລາຍໄດ້ນີ້ນະ. ນີ້ນຳ ສີ່ບ່ອນ ສີ່ຈຸ ມີແຕ່ເຂົາເຈົ້າຊ່ອນປາແກ້ວ. ຊ່ວງນີ້ນະ ຕາມເບິ່ງນີ້ນ້ຳຈະເພີ່ມຂຶ້ນໜ້ອຍໜຶ່ງ ນ້ຳຈະບໍ່ໄດ້ຫຼຸດລົງ. ມື້ນີ້ອຸປະກອນຂອງເຮົາກະຫຼາກຫຼາຍຢ່າງພີ່ນ້ອງເອີຍ ຂີ່ລົດໄຖຄືເກົ່າ ເບິ່ງເຄື່ອງ. ຢູ່ບ້ານວ່າບໍ່ແຮງ ຢູ່ພີ້ກະຍັງແຮງຄືເກົ່າ ລົມນີ້ນະ. ກ່ອນເຮົາຈະຂຶ້ນໄປກໍພຸ້ນແຫຼະ ຈະຕ້ອງເທິງພຸ້ນແຫຼະ. ມື້ນີ້ເອົາເບິ່ງໄປເບິ່ງມາກະໄຄກວ່າມື້ເຮົາລົງໄປກັບມື້ເຮົາກັບຫັ້ນ. ລົມຢູ່ແຕ່ວ່າບໍ່ປານໃດນະ ລົມມັນມາທິດທາງດຽວ. ມື້ນັ້ນແຫຼະມັນມາເປັນບາດເປັນບາດ ແລ້ວກະມັນ ວ່າແລ້ວກະລົມມັນປ່ວນແຮງຫັ້ນນະ ກັບໄປກັບມາ ກັບໄປກັບມາແບບນັ້ນນະ ສ່ຽງອີ່ຫຼີມື້ນັ້ນນະ. ຕອນນີ້ໃກ້ຊິຮອດບ່ອນຈອດເຮືອແລ້ວ ທາງໜ້ານີ້ອີກປະມານ 100 ແມັດ 100 ປາຍແມັດ ກາຍແລ້ວບ່ອນຄອບຄົວນ້ອງປູຢູ່ ແມ່ນຢູ່ຫັ້ນ. ນ້ຳນີ້ກະຂຶ້ນອີກໄດ໋ ຝົນເຊົາຕົກແລ້ວກະເພິ່ນອັດໄວ້ ຝົນຕົກແລ້ວເພິ່ນກະປ່ອຍ. ຕອນໂມງເຮົາຂຶ້ນໄປຫາໝູປ່າມື້ນັ້ນກັບບໍ່ພານ. ຈອດເຮືອໄວ້ແລ້ວກໍພາກັນຍ່າງ ຍ່າງແລ້ວກໍພັກຜ່ອນເທື່ອໜຶ່ງ ແລ້ວກໍໄປຕໍ່. ໂອ້ ທາງໜ້ານະ ມືດ. ອາບນ້ຳມາແຕ່ເຮືອນລຽບຮ້ອຍ ເຫື່ອແຕກຄືເກົ່າ. ບ່ອນນີ້ຄືຜາສູງອີ່ຫຼີບ່ອນນີ້. ຕອນນີ້ຖືວ່າເກືອບເຄິ່ງແລ້ວເດ້ ຍ່າງມານີ້. ພາກັນພັກຜ່ອນກ່ອນ ບໍ່ເດືອນ ນຳຫຼັງລີບໍ່ພັກນະ. ແຕ່ລະຄົນກໍເອົາເຄື່ອງມາຫຼາຍ ເພາະແຕ່ລະຄົນນີ້ຄົບມາເລີຍ ຄືຈຳບໍ່ຮຽງນີ້ ຖ້ວຍບ່ວງຄົບ ເກືອແປ້ງນົວນັ້ນນີ້. ສອງເທື່ອພັກແລ້ວ. ໂອ້ ພາກັນພັກຜ່ອນແລ້ວບັດນີ້ ຊິໄດ້ເມື່ອຍບໍ່? ເມື່ອຍຢູ່. ສູ້ບໍ່? ທຳມະດາໃຈມັກສູ້ໆ. ໂອ້ຍ ເມື່ອຍເນາະ ໃຈລອຍ ໃຈລອຍບໍ່? ຫາກິນຕອນຍັງມີແຂ້ວ. ບໍ່ມີແຂ້ວແລ້ວຍຳບໍ່ໄດ້ ເລັມບໍ່ໄດ້ນີ້ ບໍ່ແຫຼະ ກິນບໍ່ໄດ້ ຂີ້ຄ້ານໄປ. ພໍ່ພັງເປັນໃດ ເມື່ອຍບໍ່? ເມື່ອຍຢູ່. ເມື່ອຍຈັກເປີເຊັນ? ປະມານ 70 ຍັງ 30 ຕາຍແຫຼະ ຕາມເບິ່ງ ຍັງ 30 ບໍ່ດຽວນີ້. ເຄື່ອງເຈົ້າຈະຄິດວ່າຈັກໂລ? ຫຼາຍໂລຢູ່. ຫຼາຍໂລບໍ່? ພັນໂລ ປະມານ 18 ບໍ່ຈັກ. ບໍ່ ຈະບໍ່ໄດ້ຖືຊິງ ຄິດເບິ່ງ. ຂອບຄຸນແຫຼະ ຈັ່ງຕິດ. ບໍ່ເດືອນເດ້ ເປັນໃດ ເມື່ອຍບໍ່? ບໍ່ທຳມະດາ ເມື່ອຍລອຍໆ. ຄິດວ່າເມື່ອຍມີແຮງ. ທີແລກວ່າຢາກໄປແຕ່ດົນແລ້ວ ແຕ່ວ່າອ້າຍຮຽງຍັງບໍ່ທັນໄດ້ໂສດ. ສອງມື້ນີ້ໂສດ ຈັ່ງໃດກໍຂຶ້ນໃຫ້ໄດ້. ບຸກປ່າບຸກດົງເລີຍ ຍອມຮັບວ່າໄກ. ຂ້ອຍຮູ້ແລ້ວ ຄັນບໍ່ໄດ້ໂສດອັນນີ້ ຈັກລາວຊິໄປຈັກບໍ່ ຂຶ້ນປ່າຂຶ້ນດົງ. ຂ້ອຍຮູ້ຄົນແບບນີ້. ບໍ່ພັງ ເຈົ້າຮູ້ບໍ່? ບໍ່. ຂ້ອຍຮູ້ບໍ່ ເດືອນເປັນຫຍັງລາວບໍ່ຢູ່ເຮືອນດຽວນີ້ນະ? ຜິດກັບເມຍ ເງິນເບິດແລ້ວເດ້. ເມຍບໍ່ໃຫ້ຢູ່ເຮືອນ ເຫັນບໍ່? ແຕ່ກີ້ລະມັກຢູ່ເຮືອນ ມີເງິນ ເຫັນບໍ່? ດຽວນີ້ເງິນເບິດແລ້ວ ໄປແຕ່ປ່າຕະຫຼອດ. ໂອ້ຍ ນ້ອງໄພເຈົ້າບໍ່ໄດ້ເວົ້ານຳເລີຍດຽວນີ້. ເຫັນບໍ່? ເຫັນບໍ່? ຄືວ່າຖືກບໍ່ພັງ? ຖືກຢູ່. ເງິນເບິດ ເຫັນບໍ່? ເຂົ້າປ່າບັດນີ້ ຕອນມີເງິນແລ້ວກໍ ມື້ນັ້ນກໍຄິດໃນໃຈ ຕາຍກໍຕາຍຊະ ບໍ່ມີໃຜເປັນຫ່ວງເລີຍ. ໃຜຊິເປັນຫ່ວງເນາະ? ຂີ່ເຮືອນະ ບໍ່ມີເງິນ. ເງິນເບິດແລ້ວໃຜຊິຮັກເຈົ້າ? ພັກແລ້ວກໍໄປຕໍ່ພີ່ນ້ອງເອີຍ. ຢ້ານມືດຢ້ານຄ່ຳ. ອີກຊັ້ນໜຶ່ງ ຊັ້ນສຸດທ້າຍເລີຍ. ຕອນນີ້ໃກ້ຊີວິດແລ້ວ ຖືວ່າເປັນພັກດຽວພັກສຸດທ້າຍ. ກົກໄມ້ແຖວໜ້າຜານີ້ສູງນະ ແຕ່ວ່າແຖວນີ້ນະຄັກ ມັນກໍຮອກມໍຫຼາຍເລີຍແຖວນີ້. ປີນີ້ທີມງານເຜົ່າບຣູເຂົາກໍບໍ່ຄ່ອຍຂຶ້ນ. ນີ້ນະ ມີແນວກິນໄດ໋ນີ້ ຂອງໝໍນີ້ ກັບລີງພາກິນຂາແດງ ໝາກຜີພວນ ນີ້ ມັນກໍກິນ. ຄົນກໍກິນໄດ້ ນີ້ ຫວານ. ຕອນນີ້ໃກ້ຈະຮອດແລ້ວ. ເບິ່ງວ່າຈັກຊົ່ວໂມງ ໃຊ້ເວລາການຍ່າງ ໜ້າຈະບໍ່ຮອດບ່າຍນະ ຕອນນີ້ບໍ່ທັນຮອດບ່າຍໂມງເທື່ອ ຄັນໄດ້ກໍປະມານ 12 ໂມງ ຫຼືບໍ່ 11 ໂມງນີ້ແຫຼະ ເພາະວ່າເຮົາມາແຕ່ເຊົ້າອີ່ຫຼີມື້ນີ້. ມາພີ້ເລີຍ ມີແຮງ ລົມ. ມາຮອດແລ້ວ ເປັນຂອງ ກຽມເຮັດມຸງຫຼັງຄາ ທາງ ເພິ່ນຕະໄມອະໄລ ເພິ່ນຕີເລີຍນີ້ ເຈາະຕິກະລານີ້ ເຈາະຕິກະລານີ້ ເອົາກວາງເມື່ອກີ້ເລີຍເດ້. ມຸງຜ້າບັດໄວ້ ເພາະວ່າຊ່ວງນີ້ນະຊ່ວງຝົນ ເບິ່ງນະມືດ ຝົນຕົກນີ້ຫຼາຍເດືອນແລ້ວ 2 ເດືອນແລ້ວ ຍັງແບບບໍ່ມີມື້ໃດເລີຍທີ່ວ່າບໍ່ຕົກນະ ບາງມື້ຕົກຫຼາຍ ບາງມື້ຕົກໜ້ອຍ. ຕອນນີ້ກາງຜ້າບັດຮຽບຮ້ອຍ ບ່ອນໄວ້ເຄື່ອງກໍຖືວ່າກວ້າງເຕີບຢູ່ ຜ້າບັດຜືນໜຶ່ງ ພໍໄດ້ຫົ່ມ ພໍໄດ້ລີນ ຫົກຄົນ. ມາຮອດພີ້ພໍດີ ພີ້ 11 ໂມງ 34 ມາຮອດນະ 11 ໂມງ 20 ປະມານນີ້ ບໍ່ລືມເບິ່ງ ກໍຖືວ່າໄວເຕີບຢູ່ ມາຮອດນີ້ ມີແຕ່ພວກເຮົານີ້ກໍເລີ່ມໄປຫາກິນແລ້ວເດ້ ແບ່ງກັນຫາໝາກໝົກໝາກໄມ້ໄວ້ຖ້າ ແລ້ວກໍຕອນແລງສະບາຍດັກ ເພາະວ່າດຽວນີ້ກໍຝົນຕົກນະ ຝົນຕົກແລ້ວກໍຊິເຂົ້າແຄມໄວແບບນີ້ນະ ມາແຕ່ເຊົ້າກໍດີຄືກັນ. ເປັນຈັ່ງໃດ ພາກັນໄປທາງໃດບັດນີ້? ບໍ່ພາໄປທາງໃດ ບໍ່ພາ? ເລາະຂຶ້ນເທິງ ເລາະຂຶ້ນເທິງ ໂດຍ ຫາກົກໝາກບົກ ຫາກົກໝາກບົກ ບໍ່ອຶດດອກກົກໝາກບົກ ຄັນວ່າຫາສັດນີ້ຢ້ານອຶດຢູ່. ຫາກົກໝາກບົກແລ້ວກໍດັກ. ອ້າຍເຄີຍໄດ້ໄປທາງໃດ? ໄປທາງພຸ້ນ ຈັກຄົນ ສອງຄົນບໍ່? ບໍ່ເດືອນເດ້ ເມົາເຫຼົ້າແລ້ວ ພຸ້ນນະ ຂີ້ເຫຼົ້າອີ່ຫຼີບໍ່ເດືອນ ຄັນຢູ່ບ້ານຈັ່ງໃດເມຍຫາຍຈັ່ງໃດນີ້ ອົກຫັກ. ອົກຫັກມາກິນເຫຼົ້າຢູ່ປ່າເນາະ ຢູ່ປ່າຈະໄດ້ໄປປະລາວແລ້ວຈັ່ງນັ້ນນີ້. ບ່າວເດືອນຊິໄປທາງພຸ້ນກັບດອງ ສ່ວນອ້າຍເຂີຍກັບນາຍພານນີ້ມັນໄປທາງພຸ້ນ ສ່ວນບ່າວຮຽງນຳໄປທາງພີ້ ບ່າວພາງມັນເລາະນີ້. ເຮົາພາກັນແຍກຍ້າຍໜ້າໄປພຸ້ນໝົດແຕ່ລະຄົນ. ວ່າຊິໄປຕອນແລງກະຢ້ານຝົນພີ່ນ້ອງ ມືດຢູ່ທາງໃຕ້ ທາງທິດຕາເວັນຕົກ ກະເລີຍກະຊິພາກັນໄປເລີຍບັດນີ້ ກຽມໄປຫາຢູ່ຫາກິນເລີຍພີ່ນ້ອງ. ອ້າຍເຂີຍໄປກັບນາຍພານພໍ່ຈັນທາ ສ່ວນບ່າວຮຽງແມ່ນໄປທາງນີ້. ຕອນນີ້ຄືເຮົາພາກັນແບ່ງກັບທີມງານລຽບຮ້ອຍແລ້ວ. ນີ້ຮອຍພານ ເມື່ອກີ້ນີ້ໂລດ. ໜ້າຊິແມ່ນມຸ່ງໜ້າໄປທາງພຸ້ນແລ້ວ. ເບິ່ງໝູ່ຄົບນີ້ ປະມານມື້ວານນີ້ ຕອນແລງວານນີ້ນະ ເພາະວ່າມື້ເຊົ້ານີ້ຕົກໜ້ອຍໜຶ່ງ. ເບິ່ງ ໝູ່ຄົບຫຼາຍເລີຍ ພໍເປັນທາງເລີຍ. ໝາກກະບົກກົກນີ້ໝູ່ບໍ່ທັນເຂົ້າ ບ່ອນໃດມັນເຂົ້ານີ້ເບິດເລີຍນະ ແຕ່ວ່າກົກນີ້ຍັງຫຼາຍຢູ່ ມີແຕ່ກະຮອກກິນ. ໝູ່ໜ້າຈະຢູ່ແຖວນັ້ນ ແຖວຫ້ວຍແຖວນັ້ນແຫຼະ ແຖວອັນລີນາໄດປີກາຍນີ້ນະ ແຖວໆນັ້ນ ເຫັນມັນຄົບກະບົກເມື່ອກີ້ນີ້ ມາທາງນີ້ບໍ່ເຫັນຮອຍ. ຍິງກະຮອກຕົກລຽບຮ້ອຍແລ້ວ ເບິ່ງເລືອດ ມີແຕ່ເລືອດ. ພີ້ ເລືອດນະ ຫາເກັບບໍ່ເຫັນ ໄປທາງໃດ. ເພາະມັນມີກະຮອກສອງໂຕນະ ບໍ່ວ່າມັນຊິໄປຕໍ່ນີ້. ບໍ່ເຫັນໄດ້ຍິງສອງບາດແລ້ວ ເພາະກະຮອກສາມໂຕ ໃນກົກນີ້ມັນສອງໂຕເລີຍ. ພວກຄານໄປທາງພຸ້ນເລືອດນະ ແລ້ວຍັງບໍ່ ອັນນີ້ນະເລືອດນະ ມາແຕ່ພີ້ ແມ່ນໄຕ່ມາຕາມເຄືອເລີຍ. ພີ້ ເລືອດນະ ພີ້ ໄປຕໍ່ແລ້ວບໍ່ຕາຍແລ້ວກໍ ເສຍດາຍພີ່ນ້ອງເອີຍ ກະຮອກໂຕບັກໃຫຍ່ ຍິງຖືກຄັກແນ່ ຖືກເຕັມໆ ຕົກປຸເລີຍ ແຕ່ບໍ່ຍັງຖ້າຍິງໂຕທີສອງ ກໍເລີຍບໍ່ໄດ້ມາເກັບ ເພາະກະຮອກມີສອງໂຕ ສຸດທ້າຍໂຕນີ້ກໍບໍ່ໄດ້ຊ້ຳ. ມັນຢູ່ຫັ້ນກະຮອກ ມັນຂຶ້ນຕາມນີ້ເລີຍ ຂຶ້ນແຕ່ລຸ່ມພີ້ ສອງໂຕ ແລ້ວ ຍິງສອງບາດ ກະຮອກສອງໂຕ ບໍ່ໄດ້ ໂຕໜຶ່ງນະບໍ່ທັນຍິງ ເພາະອັນນີ້ມີສອງໂຕເລີຍ. ຕາມເບິ່ງສັດໜ້າຈະຢູ່ດົງນີ້ ຂ້າມຫ້ວຍນີ້ໄປທາງພຸ້ນ ແຕ່ບໍ່ຍັງຊິເລາະໄປທາງນີ້ກ່ອນ ເລາະເບິດທາງນີ້ ບາງເທື່ອກັບມາທາງນີ້ ບາງເທື່ອກັບໄປທາງພຸ້ນ ເພາະ າະແຖວນີ້ບໍ່ເຫັນຮອຍສັດ, ຮອຍສັດມີແຕ່ຢູ່ລຸ່ມພຸ້ນ. ອັນນີ້ຄືເປັນເຜິ້ງຫີນທີ່ວ່າໝູເຄີຍມາຢູ່ມາລີ້ຊ່ວງຝົນ ແຕ່ພວກຖ້ຳ ແຖວນີ້ກໍຮອຍໝູຄືກັນ ແຕ່ວ່າຮອຍໝູນີ້ໜ້າຈະປະມານ 2 ຫຼື 3 ມື້ແລ້ວ. ດຸດຕົວນີ້ ດຸດຄັກອັນນີ້. ຝົນຢາກຕົກແລ້ວບັດນີ້ ເບິ່ງມືດອີ່ຫຼີທາງນັ້ນ ລົມກໍບໍ່ມີ ນິ່ງຄັກອາກາດ. ຕົກອີ່ຫຼີແລ້ວບັດນີ້ນະ. ບໍ່ທັນໄດ້ຫຍັງພີ່ນ້ອງເອີຍ ເຈີນົກບໍ່ຢາກຍິງນົກ ພໍໝາກໄຮຫີນກົກໜຶ່ງ ແຕ່ວ່າໝາກບໍ່ດົກປານໃດ ກຳລັງສຸກ ບໍ່ເຫັນຫຍັງເຂົ້າ. ຕອນນີ້ 2 ໂມງປາຍແລ້ວ ເລາະແຕ່ 12 ໂມງ. ຝົນຕົກ. ມາຮອດຫ້ວຍນີ້ແລ້ວ ມາຫວ່າງແລງນີ້ ບໍ່ມີຮອດນ້ຳ. ພຸ້ນ ຂຶ້ນໄປຕັກຢູ່ເທິງພຸ້ນແຫຼະ ມາຕອນນັ້ນ. ມື້ນີ້ບໍ່ເຫັນຊິຂ້າມໄປທາງນີ້ ດົງນີ້ໄປທົ່ວແລ້ວ. ເລາະແຕ່ 12 ໂມງ ຕອນນີ້ຈົນຮອດ 3 ໂມງແລ້ວ 3 ໂມງຍັງ ຂ້າມໄປທາງນີ້. ນີ້ຊິແມ່ນແຫ້ວເຂົາເຈົ້ານະ ແຫ້ວທີມງານພໍ່ດອນ ນາຍພານທີ່ໄປນຳເຮົາຍິງໝູຫັ້ນ. ແຫ້ວເຂົານັ້ນ 100 ກວ່າລັງ ຫວ່າງແລ້ວນີ້ຖືກເຈັດໂຕບໍ ເຈັດຫຼືແປດນີ້ແຫຼະ. ຕອນນີ້ຍ່າງຮອດດ່ານ ບໍ່ເຫັນຮອຍໃໝ່ທາງໃດກະ ເຫັນແຕ່ຮອຍເມື່ອວານມື້ຊືນນີ້. ຢູ່ທາງດ່ານນີ້ທີມງານເຮົາຈຸໜຶ່ງອີກ ທີມງານບ້ານເຮົານະ ເຂົາຂຶ້ນມາສີ່ຄົນ. ຍົນຊິເຂົ້າແມກເລີຍ ເຂົ້າແມກເລີຍ ສຽງຍັງຢູ່ພີ້ຢູ່ ໂພດອີ່ຫຼີ ສຽງ ໂອ້ ຍົນນັ້ນນະ. ຕອນນີ້ມາພັກຜ່ອນຢູ່ດ່ານກໍພີ່ນ້ອງ ໄປແຕ່ພຸ້ນກໍເປັນດ່ານເປັນຖ້ຳ ອັນນີ້ເຂົາເຈົ້າເອີ້ນວ່າ ເຕຍກູວິງ ເກີບກູວິງຫັ້ນນະ. ເຕຍກໍຄືດ່ານ ກູວິງນີ້ກໍແປເປັນພາສາລາວເທິງກໍເປັນ ແປເປັນພາສາລາວກໍເປັນໂຕເຈຍນະ ກໍຄືດ່ານເຈຍ ແລ້ວກໍຖ້ຳເຈຍ ຊິປະມານນີ້ນະ. ເຂົາຈະເອີ້ນວ່າກູວິງ ເຕຍກູວິງ ເກີບກູວິງແບບນີ້. ເຕຍກໍເປັນດ່ານ ສ່ວນເກີບນະເປັນຖ້ຳ ບອກເຂົາເຈົ້າລີ້. ບໍ່ຮຽງເຄີຍໄປຢູ່ພຸ້ນນະ ບໍ່ຮູ້ວ່າເຮົາຊິໄປຮອດຫຼືບໍ່. ຍິນບໍ່ເດີນວ່າຄັນມື້ອື່ນຍັງບໍ່ເຫັນສັດເທົ່ານັ້ນກໍມັນຊິຂຶ້ນມາທາງນີ້ ເຊິ່ງຈາກເຮົາຢູ່ມາພີ້ນະປະມານຫຼັກປາຍ ຄືບໍ່ ມື້ນີ້ບໍ່ຮຽງໄປໄກແຮງອີ່ຫຼີເທົ່ານັ້ນນະ ເລາະເບິດທົ່ວເບິດເທົ່ານັ້ນ ເພາະຮອຍບໍ່ໃໝ່ປານໃດນະ ກໍເລີຍບໍ່ໄດ້ນຳຕໍ່ ແລ້ວກໍຢ້ານເຈີທີມງານເຮົາແດ່. ທາງພຸ້ນກໍຍິງລູກໜຶ່ງຢູ່ພີ້ ແລ້ວກໍຢູ່ພີ້ຊິແມ່ນອ້າຍເຂີຍກັບພໍ່ຈັນທານະ ທີມງານທີ່ໄປອັນນຳອ້າຍເຂີຍຫັ້ນ ແຕ່ຍັງບໍ່ມີໃຜໃຫ້ສັນຍານຕອນນີ້ນະ. ບໍ່ໝານ ຍິງກະຮອກອີກສອງໂຕນະ ໂຕໜຶ່ງຖືກ ໂຕໜຶ່ງບໍ່ຖືກ ແຕ່ບໍ່ໄດ້ ຍອມເລີຍ ຍອມເລີຍ. ກັບໄປຫາທີມງານກ່ອນ ກັບແຄມກ່ອນ ຈັກໃຜແລ້ວກັບ ຈັກໃຜຍັງ. ໂອ້ ຍັງບໍ່ມີໃຜກັບເລີຍ ບໍ່ຮຽງກັບກ່ອນໝູ່ແລ້ວບັດນີ້. ໂອ້ຍ ເມື່ອຍ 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 ເມື່ອຍ. ເລາະເບິ່ງຝັ່ງເບື້ອງນີ້ອີກບາດນີ້ນີ້ ຂ້າມຫ້ວຍໄປຝັ່ງເບື້ອງນີ້ ເພາະວ່າທີມງານເຮົາບໍ່ມີໃຜຫາ ບໍ່ມີໃຜມາຮອດແຄມ ປັ່ນເຂົ້າໜ້ອຍໜຶ່ງແລ້ວກໍໄປຕໍ່ ຢາກເຂົ້າແຮງອີ່ຫຼີ ໄປທາງນີ້ແຫຼະ ຫາຍິງກໍຮ້ອງຍິງນົກເອົາ ອີກປະມານບໍ່ຮອດຊົ່ວໂມງກໍຄ່ຳແລ້ວ. ຂາແດງຫຼາຍອີ່ຫຼີ ຜູ້ ຕາມເບິ່ງໜ້າຈະກິນໝາກອັນນີ້ ນີ້ ບໍ່ຮູ້ເປັນໝາກຫຍັງ ກະໂດດມາທາງນີ້ ນີ້ ຖ່າຍບໍ່ທັນ ຄັນໂທລະສັບຊູມໄດ້ຢູ່. ໂຕບັກໃຫຍ່ ບັກໃຫຍ່ເລີຍເດ້. ຈັກໝາກຫຍັງ. ໝາກຄ້າຍໆ ບໍ່ແຮງກິນເມື່ອກີ້ນີ້ແຫຼະ. ກິນຊະເບິດໂຕນີ້. ຂາແດງໄປເບິດ ກໍເຂົ້າມານີ້ ມັນຄືໝາກຜີພອນນີ້ພີ່ນ້ອງ. ໂຕທີສອງ ເສຍດາຍຄ່ຳກ່ອນ ເຂົ້າມາຕະຫຼອດ. ບາດຊິມານ ມາມານຢູ່ພີ້ພີ່ນ້ອງ ມານທາງນີ້. ອັນນີ້ຄືມັນເປັນມຸມເລີຍນະ ເປັນມຸມບົນສູງເລີຍ. ແນມທາງນີ້ກໍເປັນທາງບ້ານເຮົາ ແນມທາງນີ້ກໍເປັນເຂື່ອນ ທາງໜ້າຈະເປັນກັງຫັນລົມ. ບ່ອນເຮົາຢູ່ຄືບ່ອນສູງເລີຍນະ ກັງຫັນລົມສຸດຍາຍໄປເລີຍນະ. ສັນຍານກໍດີອີ່ຫຼີນີ້ 4G ບວກ ຖືວ່າດີທີ່ສຸດ ກວ່າຮອດຢູ່ເມືອງອີກ. ຕອນນີ້ບໍ່ຮຽງຍິງກະເຫຼັ້ນ ຍິງເອົາກະເຫຼັ້ນ ຢ້ານທີມງານບໍ່ໄດ້ນະ. ພໍດີໄດ້ສາມແຕ້ມແລ້ວບໍ່ຮຽງກໍ ໂອ້ຍ ຫາຢູ່ຫາກິນບໍ່ແນ່ນອນອີ່ຫຼີພີ່ນ້ອງ. ຄິດວ່າຊິໄດ້ສັດໃຫຍ່ກໍບໍ່ໄດ້ ກໍຮອກກໍບໍ່ໄດ້ ໄດ້ຕອນແລງນີ້ ໄປຈົນທົ່ວສາລະພັດ. ຄັນແມ່ນກິນຂາແດງໄດ້ ສາມສ່ຽວ ຕ່ຳໆ ຕ່ຳໆ ມັນຢູ່ນະ. ເກືອບບໍ່ໝານມື້ນີ້ ໂຊກດີທີ່ວ່າໄດ້ຕອນຄ່ຳໆ ອີກ. ບໍ່ຮຽງຢູ່ໝ່ອງນີ້ ເຫັນຢູ່ຂາແດງໝ່ອງນີ້ ໝາກນະດົກໆ ກະໂດດທາງນີ້ໂລດນີ້ ຕ່ຳໆ ໂລດນີ້. ມີໂຕບັກໃຫຍ່ ບັກໃຫຍ່. ຈັກພໍເຫັນຍ່າງແບບນີ້ ຂອງລິນຖືວ່າໂອເຄຢູ່ ຄັນໄດ້ກາດ ຂະໜາດບໍ່ໄດ້ກາດຍັງຖືກບໍ່ຮຽງຍິງ ແຕ່ບາງເທື່ອຍິງພ້າວກະຖືກສຽດແລ້ວບໍ່ຕາຍ. ຕອນນີ້ບໍ່ຮຽງມາຮອດແລ້ວ ຖືວ່າບໍ່ຮຽງໄດ້ສາມແຕ້ມ ໄດ້ກະເຫຼັ້ນໂຕໜຶ່ງ ກໍຮອກສອງ. ບໍ່ເດືອນເດ້ ໝານໂຕໜຶ່ງກໍຮອກ. ສະບາຍດີເດີ ໄດ້ຮອກໂຕໜຶ່ງ ກໍຮອກ. ໂອ້ ຄັນເອົາເງິນເຈົ້າໄປ ບໍ່ພາງເດ້ ບໍ່ໝານ. ດອງນີ້ໄດ້ຈັກໂຕ? ບໍ່ໝານຄືກັນ ບໍ່ໝານຄືກັນ ມີແຕ່ ມີແຕ່ສອງອ້າຍນ້ອງນີ້ໄດ້. ຕອນນີ້ຍັງຖ້ານາຍພານ ຄັນວ່າຕັ້ງໃຈຍິງກະຮອກ ຂ້ອຍໄດ້ສາມໂຕ. ຜ່ານຄົວກະຮອກສາມໂຕ. ກິນລາບກະຮອກ ເຮັດລາບຜັກລາບ ຖ້າອີກສອງນາຍພານຍັງບໍ່ທັນມາຮອດ. ຜັກບົດຫົວຫາງ ກະດູກກະດຽວ ຜັກເບິດເລີຍ ໜັງທຸກຢ່າງ ຜັກເບິດເລີຍເນາະ ເບິດສີ່ໂຕເລີຍ ຊ່ຳຊິກິນບາດນີ້. ນີ້ໂຕຜັກແລ້ວມາກິນນີ້ ຫ້ອງໝໍ້ບໍ່ຢາກໃຫຍ່ປານໃດ. ໂອ້ ອັນນີ້ລ້ຽງມົດເລີຍນີ້ ມົດຫຼາຍອີ່ຫຼີມົດນີ້ ຢາຂ້າມົດກໍບໍ່ໄດ້ເອົາມາ. ໂອ້ ເດືອນແຈ້ງຄັກອີ່ຫຼີ. ນ້ອງເຂີຍທັນໄດ້ມາ ໂອ້ ອັນອ້າຍເຂີຍ ເວົ້າຜິດ. ກົດດັນເນາະ ຫາເງິນຊ່ວງນີ້ເນາະ ຮຽງ. ຫາເງິນຊື້ນົມ. ບໍ່ພາງ ບໍ່ພາງໃຜດອກ ຄ່ອຍຫາຄ່ອຍໄປ. ບໍ່ຍາກດອກ ຫາກໍຄົນດຽວນີ້ ກຳລັງເຮີຢູ່ ຫຼາຍຄົນຫັ້ນຕິ. ບໍ່ ຕໍ່ໄປຊອງອີກ ອັນນີ້ຫາກັບແມ່ມັນກິນ. ກິນສີມືບໍ່ເດືອນມື້ນີ້ ລາບກະຮອກ ເຄື່ອງປຸງກໍມີຜັກ ໝາກເຜັດດິບ ແລະ ເຜັດຜົງ ເຂົ້າຂົ້ວ. ນີ້ບໍ່ເຫັນວ່າຊ່ຳປູມືນີ້ 25 ພັນ. ນ້ຳຈິ້ມເນື້ອວົວ ນ້ອງພອນ ບໍ່ໄດ້ໂຄສະນາໃຫ້ໄດ໋. ໃສ່ບໍ່ເຜັດຜົງວ່າ ຢ່າ ໃສ່ ໃສ່ເຜັດຜົງໃສ່ ມັນຈຶ່ງຫອມ. ໂອ້ ຮຽບຮ້ອຍ ລົ້ນແບບນີ້ ລາບໜຽວ. ໂອ້ ຫອມພີ່ນ້ອງເອີຍ. ເບິ່ງ ເບິ່ງ ໃສ່ນຳກັນເລີຍພັກເນາະ ເອົາມືເລີຍເນາະ. ນີ້ເອີຍ ໂອ້ຍ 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 ຂໍອະນຸຍາດເອົາມືກ່ອນ ອາບນ້ຳຮຽບຮ້ອຍແລ້ວ. ເອົາອີກແລ້ວ ດອກນ້ອງບໍ່ໃສ່ເນາະ. ຈັກເອີຍ ເອັດ ເອັດ ນີ້ບໍ່ເຜັດ ພໍເຜັດຄັກ ພໍດີລະ ພໍດີລະ ຂອງເຜັດນະ. ເອົາລູກໂດດອີກ. ຈັ່ງຊີ້ພີ່ນ້ອງ ຢາກເຂົ້າແຮງ. ຕັກແລ້ວເດ້ບັດນີ້ ສົ່ງໃຫ້ໜຶ່ງບາດ. ກິນຖ້າບໍ່? ບໍ່ໄດ້ຖ້າເດ້ ກິນກ່ອນ ກິນກ່ອນ. ເຂົາເຈົ້າຖືເຂົ້າໄປເດ້. ເບິດສອງຄົນເຂົາເຈົ້າຖືເຂົ້າແລ້ວ. ຢ່າເລີຍຊັ້ນ. ໂອ້ ຖ້ານາຍພານ ຕາຍກ່ອນແລ້ວ ຖ້ານາຍພານ ນາຍພານຖືເຂົ້າໄປແລ້ວ. ນີ້ ຮອກບັກຫຼາຍໆ ແລ້ວ ນີ້ ໃຜບໍ່ມັກຄົວ ມາເດີພີ່ນ້ອງເອີຍ ບາດນີ້ກິນແທ້ແລ້ວບາດນີ້. ມາ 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 ມາ. ລາບກະຮອກ ກິນຖ້າອ້າຍເຂີຍ ເບິ່ງຜັກນີ້ເດີ. ລູກໂດດນຳນີ້. ກິນຊັ້ນນ້ອຍໄປກ່ອນ ມື້ອື່ນຈະຊັ້ນໃຫຍ່. ຄັນເຮັດເປັນລະແຊບ ເຮັດບໍ່ເປັນລະບໍ່ແຊບ. ກະຮອກນີ້ ກະຮອກກິນໄດ້ຫຼາຍເມນູ ປີ້ງກະແຊບ ອົບ ລາບ ກ້ອຍ ໄດ້ເບິດ. ໂອ້ ເມນູຕຳໃຫ້ໝໍນີ້ລະກະກັດນີ້ ຍຳ. ກິນເພື່ອລູກເພື່ອເມຍເດີ ຟັງ. ມາ ມາ ມາ. ເອົາ ບໍ່ເດືອນ ແຊບ. ຂໍອະນຸຍາດຄຳນ້ອຍໆ ພີ່ນ້ອງເອີຍນີ້. ຂໍເວລາກິນເຂົ້າກ່ອນ ພີ່ນ້ອງເອີຍ ແລ້ວກະພາທີມງານເຮົາມາ ຖ້າເບິ່ງວ່າຈຸເພິ່ນໄດ້ຫຍັງ. ຕອນນີ້ເຮົາກິນຄາວເພິ່ນ ແຕ່ວ່າເຮົາກະແບ່ງໄວ້ຢູ່ນະ. ເມື່ອຍມື້ນີ້ ຂຶ້ນມາແຕ່ວ່າຄຸ້ມຢູ່ ໄດ້ກິນລາບກະຮອກແລ້ວ ຍັງບໍ່ທັນໄດ້ຊັ້ນໃຫຍ່ ແຕ່ວ່າກະຄຸ້ມໄປກ່ອນ. ເປັນຈັ່ງໃດ ເຄີຍມານຢູ່ບໍ່? ບໍ່ເຄີຍ. ມັນໄດ້ກະຮອກໂຕໜຶ່ງ ໄດ້ກະຮອກໂຕດຽວ ບໍ່ມານ. ນາຍພານຜູ້ໜຶ່ງນີ້ຊະ ນາຍພານຜູ້ໜຶ່ງ ພໍ່ນັ້ນນະ ພໍ່ຈັນທານີ້ຍັງບໍ່ມາບໍ່? ຍັງບໍ່ມາ. ໂອ້ ໄປໄກອີ່ຫຼີ. ໂອ້ ໂຕຍັງບໍ່ຮັບ. ໂອ້ ບໍ່ໄດ້ນະ. ເບິ່ງໄວ້ ເບິ່ງໄວ້ ເບິ່ງໄວ້. ນີ້ແຫຼະ ຈະບໍ່ມານີ້ ບໍ່ເດືອນນີ້ ກຶກໜຶ່ງ ສອງກຶກ ສາມກຶກ. ແກມ ແກມ ກິນເຂົ້າອີ່ມກໍແກມ. ເພິ່ນກຳລັງກິນເຂົ້າ ແລ້ວເພິ່ນຕອກເຫຼົ້າກັນ ແກມກະຮອກ. ລາວວ່ານາຍພານພໍ່ຈັນທາຍິງສອງບາດແລ້ວ ຈັກແມ່ນທີມເຮົາ ຫຼື ຄົນອື່ນ. ໃຜສ້າງຄອບຄົວໃໝ່ໆ ແກມບໍ່ໄດ້ກະຮອກ. ວ່ານັ່ງນີ້ນະ ມັນກວ່ານັ່ງທ່ານີ້ບໍ່ຈັກນີ້. ເອົາ. ແຊບ ແຈ່ວສົ້ມ ແຈ່ວຂີງ. ນາຍພານມາຮອດແລ້ວນະ. ໂອ້ ກວ່າລາວຊິມາຮອດ 9 ໂມງປາຍພຸ້ນແຫຼະ. ແກມບັດນີ້ ທາງເທິງນະ ປູ້ ເດືອນແຈ້ງອີ່ຫຼີນີ້ ເຫັນເດືອນເຫັນດາວມື້ນີ້ ປູ້ ຂີ້ແມກ. ໂອ້ຍ ມັນກັນບິນີ້. ຕອນນີ້ມາຄົບຄົນແລ້ວ ໄດ້ຢູ່ ໄດ້ກະຮອກສອງແຕ້ມ ກໍຄືໄດ້ແຕ້ມໜຶ່ງ ບໍ່ເດືອນແຕ້ມໜຶ່ງ ບໍ່ຮຽງໄດ້ສອງ ສ່ວນດອງແມ່ນກັບບໍ່ພາງແມ່ນບໍ່ໄດ້ ກະຮອກ. ລຸ້ນນ້ອງ ຄືລຸ້ນນ້ອງ. ຖືວ່າລວມໆກະຮອກເຮົາແມ່ນຫົກໂຕມື້ນີ້ ບໍ່ໝານປານໃດພີ່ນ້ອງ. ເຈັດກັບກະເລັນ ບໍ່ໝານປານໃດ ບໍ່ໄດ້ຊັ້ນໃຫຍ່ ແຕ່ວ່າກະຮອກນີ້ແມ່ນໄດ້ຢູ່ ຖືວ່າກະຄຸ້ມຢູ່ ມີແຕ່ລອງມື້ເຊົ້າພຸ້ນແຫຼະ ວ່າຊິໄດ້ຊັ້ນນ້ອຍຫຼືຊັ້ນໃຫຍ່. ເອົາ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຝາກຕິດຕາມໃນຄລິບຕໍ່ໄປພີ່ນ້ອງ.